ສະບາຍດີພີ່ນ້ອງ ສະບາຍດີຕອນປະມານ 8 ໂມງປາຍພີ່ນ້ອງເອີຍ. ເອົາໝວກກ່ອນ ມານັ່ງຢູ່ກະທ່ອມນ້ອຍເນາະ ນ້ຳກໍເຕັມໜອງເລີຍ. ກະທ່ອມມັນກໍສຳເລັດແລ້ວນີ້ ເຫັນບໍ່ ສຳເລັດແລ້ວ. ອົງສຳເລັດ ແຕ່ວ່າຍັງບ່ອນນັ່ງຍັງບໍ່ໄດ້ຢູ່ ຍັງຊິໄປຫາໄມ້ໃສ່ມາປູໃຫ້ໄດ້ ກໍຍັງນັ່ງບໍ່ໄດ້. ຫຼັງຄາກໍແລ້ວແລ້ວ. ມື້ນີ້ກໍເປັນຄລິບພິເສດເນາະ ຄລິບຄຳຖາມ ຈະມາຖາມອັນຜູ້ໃດທີ່ຢູ່ແຖວເມືອງຈຳພອນເນາະ ຫຼືວ່າເນັ້ນໆກໍຄືຢູ່ແຖວບ້ານຕາແຫຼວບໍ່ ບ້ານຫຍັງນີ້ ແຖວນີ້ນະ ແຖວບໍລິເວນແກ້ງກອກນີ້ນະ ຜູ້ໃດທີ່ເບິ່ງຄລິບເຮົາຢູ່ບໍ່ ຫຼືແນວໃດ ມີຄົນເບິ່ງຄລິບເຮົາຢູ່ບໍ່ແຖວເຂດນີ້ຫັ້ນນະ ຜູ້ໃດເບິ່ງກໍຄອມເມັນບອກໃຫ້ເດີ. ກໍຄືເຮົາຢາກມາຖາມກ່ຽວກັບອັນແມ່ຮ່າງຊົງ ແມ່ຮ່າງຊົງທີ່ວ່າຢູ່ແນວບ້ານຕາແຫຼວ ຫຼືວ່າບ້ານຕາແຫຼວນ້ອຍນີ້ແຫຼະ ເຮົາກໍໃຫ້ໄດ້ຂໍ້ມູນມາປະມານນີ້ ຫຼືວ່າບ້ານຕົ້ນຕານບໍ ປະມານນີ້ແຫຼະ. ກໍເລີຍຢາກມາຖາມວ່າເພິ່ນນະຍັງມີຊີວິດຢູ່ບໍ່ ເພາະວ່າຫຼາຍຄົນກໍໄປເບິ່ງ ໄປເບິ່ງໝໍ ໄປດູໝໍນັ້ນນີ້ ໄປຫຼາຍ ໄປກໍຫຼາຍ ມັນກໍເປັນບ່ອນທີ່ແບບວ່າເພິ່ນກໍແມ່ນແດ່ນະ ແຕ່ວ່າຫຼາຍຄົນກໍແຖວເຂດເຮົານີ້ເພິ່ນໄປດົນແລ້ວ ໄປ 3-4 ປີຄືນຫຼັງແລ້ວ ເລີຍຢາກຮູ້ວ່າຕອນນີ້ເພິ່ນຍັງມີຊີວິດຢູ່ບໍ່. ຜູ້ໃດທີ່ຢູ່ແຖວເຂດເມືອງຈຳພອນເນາະ ເຂດບ້ານຕາແຫຼວ ຫຼືວ່າເຂດບ້ານອ້ອມໆຂ້າງທີ່ຮູ້ຈັກ ຫຼືວ່າຮູ້ຂ່າວເພິ່ນກະເມັ້ນບອກແດ່ເດີພີ່ນ້ອງ ຜູ້ໃດທີ່ເຂົ້າມາເບິ່ງກໍໄດ້ ເພາະວ່າຢາກໄປເບິ່ງຫັ້ນນະ ຢາກໄປເບິ່ງ ເພາະວ່າບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ມັນກໍເລື່ອງປົກກະຕິຫັ້ນນະ. ແຕ່ວ່າເຮົາກໍຢາກໄປເບິ່ງ ເພາະວ່າຫຼາຍໆຄົນໄປເບິ່ງກໍມັນກໍແມ່ນຫັ້ນນະ ແມ່ນ ຫຼືວ່າເພິ່ນເປັນຮ່າງຊົງແຫຼະ ເລີຍວ່າຢາກລອງໄປເບິ່ງ ເປັນແນວໃດແນວໃດກໍ ເພາະວ່າຄືທີ່ເຫັນຫຼາຍໆຄົນໄປເບິ່ງກໍວ່າແບບວ່າ ຄົນທີ່ເສຍຊີວິດໄປແລ້ວ ເພິ່ນສາມາດລຽກມາເຂົ້າຮ່າງເພິ່ນ ແລ້ວກໍເວົ້າຄຸຍກັນ ຖາມນັ້ນນີ້ ຖາມກັນຫັ້ນນະ ຕາມຄວາມເຊື່ອ ຖາມກັນເປັນແນວໃດ ເລີຍວ່າຢາກຮູ້ວ່າເພິ່ນຍັງມີຊີວິດຢູ່ບໍ່ ຫຼືວ່າມີໝ່ອງໃດອີກ ແຕ່ວ່າບ່ອນນະເພິ່ນວ່າແມ່ນ ແມ່ນຍຳກວ່າໝູ່ແຫຼະວ່າຊັ້ນ ຄົນກໍໄປຫຼາຍ ແຕ່ວ່າໄດ້ຍິນແວ່ວໆມາວ່າເພິ່ນນັ້ນເສຍຊີວິດແລ້ວບໍ ຫຼືແນວໃດ ເຮົາກໍຍັງບໍ່ໝັ້ນໃຈ ແຕ່ວ່າເພິ່ນກໍເຖົ້າແລ້ວ 3-4 ປີຄືນຫຼັງນະ ເພິ່ນກໍເຖົ້າແລ້ວ ຄືຈັ່ງໃດແຫຼະ ກໍລໍພີ່ນ້ອງຜູ້ທີ່ຢູ່ແຖວເຂດບ້ານຕາແຫຼວເນາະ ຕາແຫຼວເມືອງຈຳພອນ ຕາແຫຼວນ້ອຍ ຫຼືວ່າບ້ານຕົ້ນຕານແຖວນັ້ນ ບ້ານຕານໂກນບໍ ຫຼືວ່າບ້ານຫຍັງ ເຮົາກໍໄປແຕ່ດົນແຫຼະ ແຖວເຂດນະຈົນລືມທາງແຫຼະ ໄປຕາແຫຼວ ຕາແຫຼວເມືອງຈຳພອນເນາະ ຜູ້ໃດຮູ້ກະເມັ້ນບອກແດ່ເດີ ເມັ້ນບອກເຮົາແດ່ ເຮົາວ່າຊິໄປໂລດກະຢ້ານໄປເສຍຖ້ຽວນະ ເຮົາໄປເລີຍຢ້ານແບບວ່າບໍ່ເຫັນເພິ່ນ ໄປເຄຍບອກເຮົາຊິປູກດອກກະຈຽວ ມີ 10 ກວ່າຕົ້ນນະ. ປູກດອກກະຈຽວແຖວຄັນນານີ້ແຫຼະພີ່ນ້ອງເອີຍ. ກຳລັງສ້າງບ່ອນທີ່ຈະປູກນັ້ນປູກນີ້ ຢູ່ໃນໄຮ່ໃນສວນນີ້ແຫຼະ. ເຮັດໄດ້ກໍເຮັດພີ່ນ້ອງເອີຍ ກໍຂໍມາຖາມຕາມທີ່ເຮົາເວົ້າໄປຫັ້ນລະ ຜູ້ໃດທີ່ຮູ້ກໍຄອມເມັນບອກເຮົາແດ່ເດີ ຫຼືວ່າຕິດຕໍ່ເຮົາກໍໄດ້ ຫຼືວ່າຜູ້ໃດທີ່ມີຍາດພີ່ນ້ອງຢູ່ແຖວເຂດບ້ານຕາແຫຼວກໍໂທຖາມໃຫ້ແດ່ ເພິ່ນຍັງມີຊີວິດຢູ່ບໍ່? ເຮົາກໍຈັກຊິຕິດຕໍ່ໃຜເນາະ ແຖວນັ້ນເຮົາກໍບໍ່ໄດ້ມີຍາດພີ່ນ້ອງຫັ້ນນະ. ກໍເລີຍຢາກວ່າເຖົ້າແມ່ລະຢາກໄປເບິ່ງໄປອັນນັ້ນ ເພາະວ່າຫຼາຍຄົນກະໄປເບິ່ງ ເປັນແນວໃດແນວໃດນະ. ອັນນີ້ກໍຕາມຄວາມເຊື່ອຄືເວົ້າຫັ້ນລະ ບາງຄົນບໍ່ເຊື່ອກໍບໍ່ເຊື່ອ. ມາປູກຕົ້ນດອກກະຈຽວ ກະຕອນແລງຊິປູກຕົ້ນກ້ວຍ ຊິປູກຄັນນີ້ກ່ອນ ຕົ້ນກ້ວຍກັນນີ້ ຄັນນີ້ ຄັນທີສອງນີ້ພີ່ນ້ອງ ຕົ້ນກ້ວຍໃຫ້ມັນແຕກ ມັນກໍຊິງາມຂຶ້ນກວ່າເກົ່າ. ຄັນມີທຶນມີຫຍັງ ຫຼືວ່າມີເງິນແດ່ ກໍຊິສ້າງແທ້ງນ້ຳ ແລ້ວກໍຊິຕໍ່ທໍ່ນ້ຳຢົດ ປູກຕົ້ນໄມ້ປູກຫຍັງກໍຊິໃສ່ນ້ຳຢົດເອົາ ຊິໄຄແດ່ຢູ່ ເຮົາກໍຊິບໍ່ໄດ້ມາຫົດມັນຫັ້ນນະ ກໍຕຶງສາຍນ້ຳຢົດໃສ່ໂລດ ເບິ່ງໄປເລື້ອຍໆຫັ້ນແຫຼະ ກຳລັງເຮົາບໍ່ຫຼາຍ ເຮົາກໍຄ່ອຍເຮັດຄ່ອຍສ້າງໄປ. ມາໄດ້ສ່ຳນີ້ກໍຖືວ່າເກັ່ງແຫຼະ ກຳລັງໃຈເຈົ້າຂອງ ມາໄດ້ສ່ຳນີ້ກໍເກັ່ງແລ້ວລະ. ຄຶ້ມໃຫ້ອີກແລ້ວພີ່ນ້ອງເອີຍ ແປງຄັນນາວ່າຊິປູກດອກກະຈຽວ ໃສ່ຫົວດອກກະຈຽວ ໄດ້ຫົວດອກກະຈຽວມາບໍ່ຫຼາຍປານໃດດອກ ເອົານຳຫົວໜ້າ ຫົວດອກກະຈຽວ ຫົວມັນ ເລີ່ມແຕກງອກແລ້ວເດ້. ໄປຈຸ່ມນ້ຳໄວ້ກ່ອນ ມື້ແລງຊິໄປປູກ ໄດ້ປະມານ 10 ຕົ້ນນີ້ 10 ກວ່າຕົ້ນນີ້ລະ. ນ້ຳກໍໃສປິງເລີຍພີ່ນ້ອງເອີຍ ເບິ່ງ ໃສບໍ່ໃສກໍເບິ່ງເອົາໂລດພີ່ນ້ອງເອີຍ ໃສຄັກປານຫຍັງ. ເຫັນຫອຍເຊີຣີ ນີ້ຫອຍເຊີຣີມັນຂຶ້ນມາກິນ ກິນຫຍ້າ. ນີ້ກໍໄວ້ບ່ອນນັ່ງຫຼິ້ນຊິວໆ. ໂອ້ ນອນເຢັນຄັກອີ່ຫຼີພີ່ນ້ອງເອີຍ ບ່ອນນີ້ມັນໂລ່ງແໝ. ໂອ້ ທາງນີ້ກໍໂລ່ງ ເຢັນຈ່ອຍໆເລີຍ. ໄປຕໍ່ກ່ອນ ແປງຄັນແທນາ ແປງໃຫ້ມັນນັ້ນກວ້າງອອກຫັ້ນນະພີ່ນ້ອງ. ໃຫ້ມັນກວ້າງອອກ ຊິມາປູກຕົ້ນກ້ວຍ ປູກຕົ້ນກ້ວຍເປັນຈຸດເປັນຈຸດໄປ ນະ ມັນກວ້າງ. ດຽວມັນກໍຊິກວ້າງອອກແລ້ວ ເພາະວ່າຝົນຕົກມາມັນກໍຍຸບ ມັນກໍໃຫຍ່ອອກໄປອີກ. ນ້ຳກໍເຕັມໜອງແລ້ວ ມັນກໍຊຶມລົງມາເດ້ນີ້ ໄຮ່ນີ້ກໍຊຶມລົງມານີ້ ໄຫຼລົງມານຳຮາກໄມ້ນະເບິ່ງ. ບໍ່ທັນເອົາຝຸ່ນລົງມາໃສ່ໃຫ້ໃຫຍ່ກໍໄດ້. ຕົ້ນງວງຊ້າງນີ້ເຂົາເຈົ້າວ່າດີນະ ເຂົາເຈົ້າວ່າດີຫຼາຍຢ່າງຄືກັນ ແຕ່ວ່າບໍ່ໄດ້ສຶກສາເບິ່ງ ວ່າດີຫຼາຍຢ່າງຢູ່. ຕົ້ມກິນເຂົາເຈົ້າວ່າຕົ້ນງວງຊ້າງ. ຫຼາຍຕົ້ນງວງຊ້າງ. ໂອ້ ບ່ອນມີແຕ່ເຟືອງ ເອົາຂາດມາ ລືມເອົາກະຈົກມາຊ້ຳ. ທັນວານ້ອຍຢູ່ກັບແມ່ຍ່າກັບນ້ອງນັດຊາ. ທີມງານໄປຫາໜໍ່ໄມ້ສາມຄົນ. ໂອ້ ຍາວພີ່ນ້ອງເອີຍ ຕອນນີ້ກໍເປັ່ງນ້ຳລົງ ນ້ອງຢາກແຫ້ງ. ມາກິນນ້ຳກ່ອນ ຫິວນ້ຳແຮງ ບໍ່ສະບາຍ. ຈັບຄໍໄອ. ມັນເຮັດຫຍັງ? ທ່ານວ່ານ້ອຍ ຫຼິ້ນກັບເອື້ອຍພຸ້ນແຫຼະ ຜູ້ທີ່ເທິງຖຽງພຸ້ນ. ຕື່ນສວຍເພິ່ນແຕ່ລະມື້. ປີໂປ້ກໍນອນຢູ່ພຸ້ນແຫຼະ ປີໂປ້. ໃຫ້ມັນຂີ້ກຽມຢູ່ຫຼັງຄາ. ເຢັນດີໝໍຢູ່ພຸ້ນ ນ້ຳກໍເຕັມໜອງພີ່ນ້ອງເອີຍ. ຫາໜ້ອຍ ສະຫວັດດີຄັບ ສະຫວັດດີຄັບ. ຫຶ ເບິ່ງໃສ່ໝາປີໂປ້ເດ້ ເຫັນບໍ່ ມັນນອນຢູ່ໃສ? ປາປີໂປ້ເດ້ ຊິດູ ເຫັນບໍ່ ປີໂປ້ນອນຢູ່ໃສ? ກະຕ້ອມນ້ອຍເດ້ ໃຊ່ ກະຕ້ອມນ້ອຍ. ເອີ ຈັ່ງກະຕ້ອມນ້ອຍໄວ້ນ້ອຍໆກໍໄດ້. ໃຫ້ປາເດ້ ປາເດ້ ປາຢູ່ໃສ ປານະ? ເອົາໄປພໍແນວ ໃນນ້ຳນີ້ ປິດອອກໃຫ້ກົວ. ປິດ ປິດນະຊະ ມາດຶງ ດຶງອອກ ມາຊິດຶງອອກ. ຕື່ນແລ້ວ ກິນເຂົ້າແລ້ວ ກິນນົມແລ້ວ ພ້ອມລຸຍແລ້ວ. ເອົານ້ອງເດີນະຊະ. ໃສ່ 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 ໄປເລີຍເດີພໍ່ ໄປເບິ່ງກັບກົບເດີ ກັບເບິ່ງກັບກົບ ໄປພໍ່ເດີ ກົບ ເອົາເພີ່ມ ໄປພໍ່ລູກນະ ເອົາໂພດໄປໃຫ້ພໍ່ ໃຫ້ພໍ່ ໃຫ້ພໍ່. ເຂົ້າໂພດພີ່ນ້ອງ. ເຮົາຈະເອົາເຄື່ອງໃດ ໂພດຄືເຂົາບອກບອຍ. ຂອບໃຈເດີ. ເອົາລະຊະ ເອົານີ້ ເອົານີ້ແມ່. ແລ້ວກໍຊິໄດ້ກິນຢູ່ເນາະ ເຂົ້າໂພດກໍໄດ້. ພຸ້ນ ເອົາ ກິນຂະຫຍະເຮົາ. ກິນຊະ. ຮ້ອນບໍ່ເຈົ້າ? ລົງແປັບ. ຮ້ອນຢູ່ ຮ້ອນຊະ. ເອົາພີ້ມາ ໜຶ່ງຍັງແງກໆ ເອົານີ້. ຖືແລ້ວ ຖືແລ້ວ ພີ້ ພີ້. ເອົາຖືພີ້ມາ. ເອົາຖືປາລຸງພີ້ ຖືປາລຸງພີ້ວ່າ. ສະບາຍດີ ສະບາຍດີ. ອ່ະ. ເຮັດຫຍັງນະ? ອັນນີ້. ພົບກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ປິດຝາມັນບໍ່ນະ? ຂຸດໄດ້ເຖິງແລ້ວ ເສຍ. ໃກ້ຊິແລ້ວ. ຊິປູກໃຫ້ໄດ້.